ະບາຍດີຕອນສວຍເດີທຸກຄົນ ເອີ ບໍ່ແມ່ນສວຍເລີຍນະ ສະບາຍດີຕອນແລງຈາກປະເທດໄຕ້ຫວັນນະທຸກຄົນ. ມື້ນີ້ເປັນອີກມື້ໜຶ່ງທີ່ວ່າອອກມາເຫັນຕາເວັນ ແຕ່ກະໃກ້ຊິມືດແລ້ວ ຕອນນີ້ 5 ໂມງປາຍ 3 ທຸກຄົນ. ຝົນຕົກເນາະ ມື້ນີ້ຝົນຕົກ ເດີນປຽກເລີຍ. ກົບກຳລັງຈະໄປກິນ ອັນນີ້ຮ້ານດັງຢູ່ເນາະ 4.2 ດາວ ເຫັນຕາມຣີວິວຕິກຕັອກ ເຟສບຸກ ຜູ້ໃດມາໄຕ້ຫວັນ ຄົນໄທເນາະ ສ່ວນຫຼາຍເຂົາເຈົ້າຣີວິວຮ້ານນີ້ ຊີເມັງນູໂດ ຊີເມີນເນາະ ເຂົາເອີ້ນວ່າເມີນເນາະ ຊີເມີນນູໂດ. ໄປ ອັນນີ້ມັນມີເຂົ້ານຳເດ້ນີ້ ມັນມີເຂົ້ານຳເນາະ. ກົບເບິ່ງອັນຕິກຕັອກ ແລ້ວເຫັນມັນມີເຂົ້າ ດຽວເບິ່ງເດີ ມັນມີເຂົ້າແບບໝູຕຸນກັບໝີ່ ປະເພດເສັ້ນເດ້ ມັນມີເຂົ້າ ມີລວກຜັກອັນນີ້ ກັບມີໝີ່ເນາະ. ເຮົາໜ້າຈະກິນເຂົ້າ ຈະກິນເຂົ້າທຸກຄົນ ມານີ້ກົບຍັງບໍ່ໄດ້ກິນເຂົ້າເລີຍເດ້. ມັນມີເຂົ້າໝູຕຸນກັບລວກຜັກຕົວນີ້ ລວກດອກຂົ້ວຜັກກັບໝີ່ເນາະ ໜ້າຈະກິນສອງຢ່າງ. ມື້ນີ້ເຮົາມີສະປອນເຊີເນາະ ຂອບໃຈຫຼາຍໆເດີ thank you very much ເອື້ອຍໃຫຍ່ໃຈດີເນາະ ເດັກ ເພາະວ່າປົກກະຕິກົບກິນໝີ່ເນາະ ມື້ວານກໍກິນຕົ້ມໝີ່ ກິນໝີ່ ກິນໝີ່. ມື້ນີ້ມີສະປອນເຊີ ໄດ້ກິນຂອງດີໆ ຂອບໃຈເດີ ຂອບໃຈຫຼາຍໆ. ຊິກິນເພື່ອເນາະ ຊິກິນເພື່ອເອື້ອຍລາວເນາະ ບໍ່ເອີ່ຍຊື່ແຫຼະວ່າຜູ້ໃດ. ຂອບໃຈເດີ ຂອບໃຈຫຼາຍໆ. ແລ້ວຜູ້ໃດທີ່ຢາກຊັບພອດກົບເນາະທຸກຄົນ ເຈີຊີ K9P ສີສົ້ມ ສີດຳ ຍັງຢູ່ເດີ ຍັງວ່າງຢູ່ເນາະ ຕອນນີ້ເຫຼືອຫ້າໂຕທຸກຄົນ. ຜູ້ໃດຢາກຊ່ວຍກະຊື້ເສື້ອຊ່ວຍເນາະ ໄດ້ເງິນມາກິນເຂົ້າ ເງິນມາທ່ຽວ ຫຼືຜູ້ໃດທີ່ບໍ່ຢາກຊື້ເສື້ອ ກະສາມາດສົ່ງ Super Thanks Super Chat Super Sticker ມາໃຫ້ໄດ້ເນາະທຸກຄົນ. ໄປ ໄປກິນ ຫິວເລີຍເດ້ນີ້ ເບິ່ງຈັ່ງຊີ້ນີ້ຫິວເລີຍນະ ຈະກິນເລີຍນະນີ້. ຕັ້ງແຕ່ມາໄຕ້ຫວັນນີ້ຍັງບໍ່ເຫັນຕາເວັນຢູ່ນີ້ຈັກເທື່ອເລີຍທຸກຄົນ. ອັນນີ້ເປັນຄືນທີເທົ່າໃດ? ທີຫ້າ ເປັນມື້ທີຫ້າສຳລັບກົບເນາະ ຍັງບໍ່ເຫັນຕາເວັນ ແຕ່ວ່າເຮົາອອກມາໄວ ເພາະວ່ານັ່ງຕັດຕໍ່ວຽກເນາະ ຕັດຕໍ່ຄລິບ. ດຽວມື້ອື່ນໜ້າຈະໄດ້ອອກໄປນອກເນາະທຸກຄົນ ໄປທ່ຽວ. ມັນຍັງບໍ່ຊອກແນວກິນເນາະ ຄົນກໍຄຶກຄັກຕັ້ງແຕ່ຕອນນີ້ເນາະ 5 ໂມງປາຍ ຄົນຫຼາຍລະ. ຍ່ານນີ້ຕອນນີ້ງາມເນາະ ມາຕອນກາງຄືນກໍງາມ ມາຕອນນີ້ກໍງາມ. ໄຕ້ຫວັນທີ່ວ່າກົບມາຖ່າຍຮູບແລ້ວເນາະ ມື້ທີໜຶ່ງ ມື້ທີສອງ ມື້ນີ້ເປັນຄືນ ມື້ທີຫ້າສຳລັບກົບເນາະ ຢູ່ໄຕ້ຫວັນ. ບໍ່ເຄີຍໄປຍີ່ປຸ່ນເນາະ ໜ້າຈະຟີລດຽວ. ໄປຝັ່ງນີ້ກົບກໍບໍ່ເຄີຍຂ້າມໄປເນາະ ລອງໄປຝັ່ງນີ້ ເພາະວ່າຮ້ານອາຫານມັນໃຫ້ຂ້າມໄປຝັ່ງນີ້. ໂອ້ຍ ທຸກຄົນເອີຍ ຄືຝັນນີ້ແຫຼະ ຄືຝັນເລີຍ ງາມ. ຕອນນີ້ກຳລັງຕາເວັນເລີ່ມລົງອ່ອນໆແລ້ວ ເຂົາເຈົ້າເປີດໄຟອີ່ຫຍັງ ມັນງາມຫັ້ນນະ ຄືຢ່າງເຮົາເບິ່ງຢູ່ໃນໜັງ. ໂອ້ ຕອນນີ້ຍັງວ້າວຢູ່ເດ້ ເວົ້າຄວາມຈິງ ຕອນນີ້ຍັງວ້າວຢູ່. ດີໃຈທີ່ຕົວເອງມາໄດ້. ມັນບໍ່ແມ່ນຄົນທົ່ວໄປຈະເຂົ້າໄຕ້ຫວັນໄດ້ເດ້ທຸກຄົນ. ແລ້ວຂໍວີຊາໄຕ້ຫວັນນີ້ ບາງຄົນເນາະ ຖ້າວ່າເຮັດໃສ່ປຶ້ມພາສປອດຫັ້ນນະ ປະມານ ກົບເບິ່ງຕາມຕິກຕັອກ ປະມານ 200 ຫາ 400 ດອນ 200 ດອນຫາ 400 ດອນ ມັນແພງເນາະ ແຕ່ວ່າເຮົາມາໄດ້ຫັ້ນນະທຸກຄົນ. ແບບເຮົາມາໄດ້ ແລ້ວເຮົາກອກຂໍ້ມູນເອງ ເຮົາເຮັດວີຊາເອງ ທຸກຢ່າງ ທຸກຢ່າງເອື້ອຍຕຸ້ຍເປັນຄົນບອກ ແລ້ວມັນດີນະທຸກຄົນ. ເພາະວ່າແຖວນີ້ເປັນຮ້ານເບຍໝົດເດນີ້ ແຖວນີ້ ລະແວກນີ້ ແບບຮູ້ສຶກດີ ຮູ້ສຶກດີແຮງ ແບບຄວາມຮູ້ສຶກແບບ ເຮີ້ຍ ກູເຮັດໄດ້ຫວາ ກູສາມາດເກັບເງິນ ແລ້ວກູມາທ່ຽວໄດ້ ກູມາໄດ້ຕົວເອງ ກູເຮັດທຸກຢ່າງດ້ວຍຕົວເອງຫັ້ນນະ ແລ້ວມັນຮູ້ສຶກແບບພູມໃຈໃນຕົວເອງນະທຸກຄົນ. ຄືແບບ ຈັກແຫຼະ ສຳລັບຄົນອື່ນເບິ່ງກົບອາດຈະ ກະຊ່ຳນັ້ນຊື່ໆ ແຕ່ວ່າອັນນີ້ໂດຍຄວາມຮູ້ສຶກເຮົາເນາະ ເຮົາແບບ ເຮີ້ຍ ຮູ້ສຶກດີທີ່ເຮົາສາມາດພາຕົວເອງມາທ່ຽວໄດ້ຫັ້ນນະ. ໂອ້ຍ ບໍ່ຈັກຊິວ່ານຳ ບໍ່ຮູ້ຊິໃຊ້ຄຳວ່າຄຳໃດ ແຕ່ດີໃຈ. ງາມທຸກຄົນ. ໄປ ເວົ້າຫຼາຍແລ້ວນະ ຮ້ານຢູ່ທາງໜ້າ. ຄືຄົນລາວ ສຳລັບຄົນລາວເນາະ ບໍ່ແມ່ນຟຣີວີຊາເດ້ ມັນຕ້ອງເສຍເງິນ. ບາດນີ້ແລ່ນໄປກະບໍ່ຮູ້ວ່າຊິໄດ້ມາຫຼືບໍ່ເດ້ ມັນບາງທີກະເສຍເງິນຄ່າແລ່ນໄປຟຣີໆ ແລະ ຄືກົບນີ້ ກົບແບບມາຟຣີເລີຍເນາະ ກອກຂໍ້ມູນວີຊາ ວີຊາປຶບປຶບປັບ ໄດ້ວີຊາປຶບ ກໍໄດ້ມາ. ຄືຄົນໄທຕອນນີ້ແມ່ນຟຣີວີຊາເນາະ ກໍຄືສຳບາຍ ກໍມາທ່ຽວໄດ້ສຳບາຍ. ແມ່ນຮ້ານນີ້ຫວາ? ກໍມາທ່ຽວໄດ້ສຳບາຍເນາະ ງ່າຍສຳລັບຄົນໄທ ແຕ່ຍາກສຳລັບຄົນລາວນະ. ຮ້ານນີ້ຫວາ? ຮ້ານນີ້ຫວາ? ຮອດລະ ໃບຫຼາຍເນາະ ຕົວໃດຫວາ? ມັນວ່ານີ້ເດ້. ໂອ້ ຕົວນີ້ປ້າຍສີຂາວ ເປັນຫຍັງ? ຕົວນີ້ ຍ່າງກາຍ ໂອເຄ ໄປ. ໂອ້ ດີໃຈ. ມັນຈະເປັນໝູຕຸນທຸກຄົນ ໝູຕຸນ ມີເຂົ້ານະ. ໂອ້ ດີໃຈຊິໄດ້ກິນເຂົ້າ ຂາໝູຄັກໆເລີຍ. Order here ອັນນີ້ສັ່ງກັບນະ take away order please pay first. ອໍ ຈ່າຍຢູ່ນີ້ເລີຍເນາະ. ຈ່າຍເງິນໄປແລ້ວເນາະທຸກຄົນ ໄດ້ໂຕະເບີ 8A. ລາຄາເທົ່າໃດນີ້? 220 225 ເນາະ. ກົບສັ່ງສອງຢ່າງ ມີແຕ່ເປີດຮູບມື້ກີ້ນີ້ໃຫ້ເບິ່ງເລີຍ ເປີດຮູບໃຫ້ເບິ່ງເລີຍ. ເມນູມັນມີຢູ່ເນາະ ແຕ່ເຮົາບໍ່ຮູ້ຊິສັ່ງ ໄດ້ເປີດ. ໂອເຄ ໂອເຄ thank you. ມັນຈະມີອັນນີ້ໃຫ້ ຖ້ວຍບ່ວງ. ນີ້ ສັ່ງເຂົ້ານະ ເຂົ້າກັບລວກຜັກ ຫຼືວ່າຂົ້ວຜັກ. ອັນນີ້ແມ່ນຫຍັງ? Chili oil ກັບອັນນີ້ chili sauce chili bean. ບໍ່ເຫງົາເນາະ. ບິນມາໃຫ້ນະທຸກຄົນ. ອັນນີ້ 135 135 ແມ່ນເຂົ້າຂາໝູແສນອະລ່ອຍ 135 ຕົ້ມຜັກ 50 ສະປຣາຍ 40 135. ໂອ້ ເຂົ້າຈານໜຶ່ງ 96,143 ບາດ 4.4 ດອນ. ໂອ້ ແພງເນາະ ແພງ ແພງ. ອັນນີ້ 50 ບາດ. ລວກຜັກ ລວກຜັກ 1.6 ດອນ 53 ບາດ 35,000 ກີບເນາະ. ສະປຣາຍ 40 ບາດ 1.3 ດອນ 43 29,000 ກີບ. ກະເອົາເລື່ອງຢູ່ເນາະ. ລວມທັງໝົດເປັນ 225 160,000 ເນາະ ຄາບນີ້ 7.40 ດອນ. ເງິນບາດກະ 239 ເນາະ 239 ບາດ. ຂອບໃຈເດີສະປອນເຊີ ຂອບໃຈຫຼາຍໆ. ມາລອງກິນເບິ່ງທຸກຄົນ. ມື້ກີ້ນີ້ຄືວ່າກົດຖ່າຍເນາະ ຊີມເຕົ້າຫູ້. ໄດ້ຢູ່. ອັນນີ້ຜັກ ຜັກດອງ ຜັກດອງແຊບເດ້ ກິ່ນຫອມອະ. ອັນນີ້ໜ້າຈະແຕງດອງ. ໄດ້ຢູ່ ກິນແລ້ວຮູ້ສຶກສົດຊື່ນ ຄືເຢັນ. ອັນນີ້ຈະແມ່ນຫຍັງ? ອັນນີ້ແຊບ ກິນແບບ ຄືແບບດອງໝັກ ກິນຕຸໆ ຄ້າຍໆກັບປີ້ນອັນນີ້. ມັນເປັນແຈ່ວຕັກມາ ລວກຜັກ. ມີຫຍັງຫຼາຍເນາະ. ໝູເຂົາກໍບໍ່ຟັກອັນນັ້ນເນາະ ຕອນໝູ ລອງຊີມສົດໆເບິ່ງ. ກັບໝູຕຸນທຸກຄົນ ບໍ່ໄດ້ມີອີ່ຫຍັງພິເສດພິສົງ ກັບໝູຕຸນ ກັບໝູຕຸນ ມີກິ່ນເຄື່ອງເທດຕ່າງໆ ຢາຈີນ ອີ່ຫຍັງຕ່າງໆ ລົດຊາດບໍ່ອອກຫວານເນາະ ຕົວນີ້ ໂອເຄ. ລົດຊາດສຳລັບກົບຈືດ ຈືດເລີຍ ຕ້ອງກິນຈ້ຳແຈ່ວເນາະ ກໍແພງຢູ່ເດ້ ແພງເນາະ ກັບອັນນີ້ສ່ຳນີ້ນະ ເຂົ້າຂາໝູບ້ານເຮົາ ຫຼືວ່າຢູ່ໄທນະ ແຊບກ່ອນ ແຊບກ່ອນເລີຍທຸກຄົນ. ຖ້າວ່າຄວາມຈິງແຊບກ່ອນ ສຳລັບກົບເດີ ແຊບກ່ອນ. ຕົວນີ້ມັນແບບບໍ່ໄດ້ວິເສດວິສົງ ຈ້ຳແຈ່ວ ລອງເບິ່ງ ຈ້ຳຊອດດີຂຶ້ນ ດີຂຶ້ນ. ອີ່ຫຍັງຄືວ່າຈືດ ມັນຈືດເນາະທຸກຄົນ ຈືດ ຈືດເລີຍ. ອັນນີ້ກໍມີແຕ່ລົດໝາກເຜັດ. ຜັກໃສ່ເລີຍ ຄືລະຂົ້ວເນາະ ລວກຜັກເທົ່າໃດ 50 ແພງເນາະ ຫານເຈັດ 35 35 ພັນກີບ. ໄປລອງເອົາຊອດໃໝ່ມາເບິ່ງ ມັນມີຊິລິບິນຊອດ ຊອດໝາກຖົ່ວ ລອງເບິ່ງ ບາງທີມັນແຊບກວ່າອັນເກົ່ານະ. ຊິລິບິນຊອດ ຊອດໝາກຖົ່ວ ລອງເບິ່ງ. ຕົວນີ້ມີກິ່ນ ລົດຊາດສົ້ມ ມີກິ່ນແບບໝັກ ເໝັນຕຸໆໜ້ອຍໜຶ່ງ ກໍຈະອອກໄປທາງສົ້ມ ແຕ່ກໍໄດ້ຢູ່. ໝູກໍບໍ່ໄດ້ວ່າຕຸນນຸ້ມແທ້ນຸ້ມວ່າ ຍັງກຶດໆນະທຸກຄົນ. ເຂົ້າຂາໝູຢູ່ໄທຢູ່ລາວແຊບກ່ອນ. ສູ້ບ້ານເຮົາບໍ່ໄດ້. ເຂົ້າຂາໝູຢູ່ໄທແຮງແຊບ ສູ້ບໍ່ໄດ້. ອັນນີ້ສູ້ບໍ່ໄດ້. ອີ່ຫຼີ ເວົ້າຄວາມຈິງ ສຳລັບກົບສູ້ບໍ່ໄດ້ ອັນ ແລະແພງອີກ. ສົມຜັກບ້ານເຮົາແຊບກວ່າເນາະ. ເຕັມ 10 ກົບໃຫ້ 6 ໃຫ້ 6 ເນາະ. ແຕ່ກໍບໍ່ຕ້ອງເຊື່ອກົບເດີທຸກຄົນ ຕ້ອງມາລອງເອງເນາະ. ລີ້ນແຕ່ລະຄົນມັນຕ່າງກັນ. ລົດຊາດກົບອາດຈະໃຫ້ສ່ຳນີ້ ແຕ່ວ່າບາງຄົນມັກອາດຈະໃຫ້ຫຼາຍ. ແຕ່ຕົວນີ້ກົບມັກກໍຄືມັນບໍ່ຫວານ ມັນບໍ່ຫວານເລີຍ ມັກ ເພາະວ່າກົບເປັນຄົນບໍ່ກິນຫວານ ກໍເລີຍໃຫ້ 6. ກິນແລ້ວລະເນາະທຸກຄົນ ພໍຈະກິນແລ້ວ ກົບນັ່ງແຊ່ແປັບດຽວ ເຂົາເຈົ້າມາມ້ຽນຈານເລີຍ ເພາະວ່າແຂກໜ້າຈະຫຼາຍ. ກະແປກເນາະ ມານັ່ງແຊ່ບໍ່ໄດ້ເດ້ ລືມໄປ ເຮົາກໍຄິດວ່າຢູ່ບ້ານເຮົາເນາະ. ສະຫຼຸບກະເບິດໄປ 225 ໂດລາສິງກະໂປເນາະ 7.3 ດອນ 239 ບາດ 160,000 ກີບ ກະລາຄາຄ່ອນຂ້າງສູງເນາະ ສຳລັບກົບບໍ່ຄຸ້ມຄ່າເລີຍ. ໄປ ດຽວຊິໄປຫ້າງເບິ່ງທຸກຄົນ ກັບມາໂຊນເກົ່າ ລອງໄປຫ້າງຢູ່ນີ້ເບິ່ງ ຫ້າງໃຫຍ່ເດ້ນີ້ ໂຕນີ້ New World Commercial Building ຕຶກໃໝ່ ອີ່ຫຍັງແປຈັ່ງໃດນະ ຫັ້ນນີ້ລະ ມາລອງຍ່າງເລາະລຽບໂຕນີ້ໄປກ່ອນ. ວ້າວເດ້ທຸກຄົນ ເຫັນກັບຕານີ້ແບບວ້າວອີ່ຫຼີນະ. ວ້າວ ແບບວ້າວ. ສຳລັບກົບເນາະ ກົບບໍ່ເຄີຍເດ້ ຢູ່ບ້ານເຮົາບໍ່ມີເນາະ ເປັນຈັ່ງຊີ້. ຍ່າງເລາະເບິ່ງ ນີ້ມັນເປັນແບບຟີລແບບຮ້ານກິບຊັອບ ມີແຕ່ໂຕແມວ ຮ້ານຄົນຮັກແມວເດ້ນີ້. ມີແຕ່ຂອງໜ້າຮັກເນາະ ແຕ່ກົບບໍ່ມັກແມວ. ລອງຍ່າງເລາະ ແຖວນີ້ຈະເປັນຫ້າງໝົດເລີຍເດ້ທຸກຄົນ ມີນິວອີວາຢູ່ຫັ້ນເນາະ. ຍ່າງໄປເລີຍ ມີພວກຂອງກິນ. ໂອ້ ຖືວ່າແຖວລະແວກນີ້ເປັນໃນເມືອງອີ່ຫຼີ. ຍ່າງເລາະໄປແບບມີຂອງກິນ ມີໝ່ອງຊັອບປິງ ມີໝ່ອງອີ່ຫຍັງຫຼາຍໆຢ່າງ ຄົບເລີຍລະແວກແຖວຊີເມິນ ຊີເມິນຢູ່ນີ້ເນາະ ຊີເມິນດິງ. ແລ້ວກົບຊິຍ່າງອ້ອມໄປຊີ້ ຈຶ່ງເຂົ້າຊີເມິນ. ນີ້ເຈີໂດນັດທຸກຄົນ ມີຫຼຽນຢູ່ເນາະ ໜ້າຈະຊື້ກ່ອນ ຊື້ກິນກ່ອນ. ກິນອີ່ມແລ້ວກໍກິນຂອງຫວານເນາະ. ມື້ນີ້ລໍກິນ ລໍກິນຢ່າງດຽວມື້ນີ້. 61 ມັນມີ 40 ຢູ່ 40 45. ໄດ້ມາແລ້ວ ອັນລະ 40 ບາດນະ. ມັນມີລາຄາ ມັນມີອັນນັ້ນບອກເດ້ ຂອງກົບມັນ Crispy Milk Donut ນົມເນາະ ມັນເປັນລົດນົມ. ລອງກິນເບິ່ງ Crispy Milk Donut. ໂອ້ ຮ້ອນໆເລີຍເດ້ນີ້. ແຊບທຸກຄົນ ແປ້ງນຸ້ມດີ ແປ້ງນຸ້ມ ແຕ່ໂຕເຂົາເຈົ້າໃສ່ທາງໜ້ານີ້ຢາກຫວານເນາະ ຫວານເລີຍ. ມັນເປັນນ້ຳຕານກັບຜົງນົມເນາະ. ໄດ້ເລີຍ ໄດ້ ແຊບ. ແຊບໆ ມີຫຼາຍລົດເນາະ ມີປະມານສີ່ລົດ ມີອັນພາໂລ ອີ່ຫຍັງກໍເຜືອກ ມີເຜືອກນຳເນາະ ມີຫຼາຍລົດຢູ່. ໄປ ຍ່າງເລາະຝັ່ງນີ້ກ່ອນ ຈຶ່ງເຂົ້າໄປ. ຫ້າງຢູ່ລະແວກນີ້ເນາະ ລະແວກນີ້ກໍມີຄືກັນ. ມື້ນີ້ເປັນມື້ໜຶ່ງທີ່ວ່າ ກິນຫຍັງກໍບໍ່ຕ້ອງຄິດ ແຕ່ລະມື້ນີ້ແບບ ຄິດກ່ອນແຫຼະ ຄິດກ່ອນ ຄິດກ່ອນ ກິນບໍ່ ບໍ່ກິນບໍ່ ກິນບໍ່ ບໍ່ກິນບໍ່. ອີກຢ່າງ ກົບຈະກິນແນວແຊບໆ ກິນດີເລີຍ ກໍປະມານຫ້າມື້ເທື່ອໜຶ່ງບໍ່ ຫຼືວ່າທິດໜຶ່ງເທື່ອໜຶ່ງ. ມື້ນີ້ຕາມແຜນນີ້ຊິກິນຕ້ອງມີເດ້ ກິນແບບຄືມື້ວານນີ້ເນາະ ກິນແບບບໍ່ໝົດຫຼາຍເນາະ. ມື້ນີ້ກະໃສ່ເຕັມທີ່ເນາະ. ຂອບໃຈເດີ ຂອບໃຈສະປອນເຊີ. ຍ່າງໆມາກະເຈີ ດຽວເຂົ້າໄປເບິ່ງແອັບເປິ້ນ ໄອໂຟນ 17 ໃໝ່. ໂອ້ ອັນນີ້ກໍຢາກໄດ້ໄປຕັດຕໍ່. ງາມຢູ່ເນາະ. ຢາກໄດ້ໄອແພັດເນາະທຸກຄົນ ໄວ້ໄປຕັດຕໍ່ຄລິບ. ໂອ້ ແພງເນາະ. ໜ້າຈະໃຊ້ໂທລະສັບຕັດຄືເກົ່າແຫຼະ ແພງຂະໜາດ. ອັນນີ້ເປັນລາຄາໄອໂຟນ 17 Pro Max 1 ເທຣາໄບ 58,900 ເນາະ. ຕົກເປັນເງິນໂດລາ 1,932 62,000 62,000 ໂອ້ 41 ລ້ານປາຍກີບ. ແພງເນາະທຸກຄົນ. ເບິ່ງ ເມື່ອກີ້ນີ້ເບິ່ງໄອແພັດກະໜັກຄືກັນ ກະໄລ່ເລ່ຍກັນແຫຼະ 5-6 ໝື່ນ. ໂອ້ າະວ່າໂທລະສັບນີ້ມັນເກົ່າເນາະ ມັນເຮັດວຽກມາດົນແລ້ວ ຢາກເບິ່ງຢູ່ ຢາກໄດ້ຕັດຕໍ່ຄລິບ ຢາກໄດ້ Mac ຫຼືວ່າ iPad. ດຽວຊິກິນຊານົມອີກເບິ່ງ ເພາະວ່າມື້ນັ້ນກິນໂຕ original ເນາະ ມັນມີຫຼາຍແບບເດ້ ມື້ນີ້ຊິກິນອີກໂຕໜຶ່ງ. ອໍ ທີ່ມື້ນັ້ນກົບຊື້ເປັນເຊັດ ມັນຄຸ້ມກວ່າເດ້ນີ້ທຸກຄົນ ເພາະວ່າອັນນີ້ຈອກໜຶ່ງລະ 120 ພຸ້ນເດ້ ອັນນີ້ກໍ 120 ເອົາໄປລະຫຼຸດເຫຼືອ 200 ເນາະ ຫຼຸດໄປ 40. ມື້ນີ້ຊິກິນຫຍັງວະ Black tea ກັບອັນນີ້ Green tea. ຕົວນີ້ເຮົາກິນແລ້ວເນາະ ບໍ່ແຊບ. ຊິລອງກິນຕົວນີ້ເບິ່ງ ມື້ນີ້ກິນຕົວນີ້ເບິ່ງ Black tea ເບິ່ງ ຂົມຕິບໍ Green tea ມັນເປັນຊາ ລອງ Green tea ເບິ່ງຊະ. ຕໍ່ແຖວຄືເກົ່າເນາະ ຊາແກ້ວລະ 100 ເນາະ 70 ປາຍພັນພຸ້ນເດ້ນີ້. ບໍ່ສູ້ຊາອິນໂດ ຊາອິນໂດຈອກ 5000 ແຊບກວ່າ. ອັນນີ້ເວົ້າຄວາມຈິງເນາະທຸກຄົນ ຊາອິນໂດ ທີ່ວ່າເວລາກົບກິນອາຫານທອດປາ ແລ້ວມີຜັກມີແຈ່ວນະ ແລ້ວມີຊານະ ຈອກລະ 5 ຫຼືວ່າຈອກລະ 10 ພັນ ຢູ່ອິນໂດ ແຊບກວ່າ. ອັນນີ້ຈອກລະ 70 ພັນ ຕົວນັ້ນຈອກລະປະມານ 10 ພັນຫາ 15 ພັນເນາະ ຕົວນັ້ນແຊບກວ່າ. ກິ່ນຫອມ ກິ່ນຫອມເປັນໃບແບບໃບຊາເນາະ ອ່ອນໆ ແລ້ວກໍມີຄວາມຂົມນິດໆ. ວ່າປາກກົບຂົມບໍ່? ຂົມ ຂົມປາຍໆເນາະ ເວລາກືນໄປ ຂົມອ່ອນໆ ແລ້ວກໍຈະມີລົດຊາດສົ້ມອ່ອນໆ. ຕົວນີ້ຖ້າທຽບກັບອິນໂດ ອິນໂດກິນຂາດເລີຍ ອິນໂດ 10 ເຕັມ 10 ຕົວນີ້ໃຫ້ 5 ຍ້ອນວ່າມັນແພງໂພດ ມັນບໍ່ສົມລາຄາເນາະ. ຍ່າງເລາະເບິ່ງຜູ້ສາວແຕ່ລະຄົນເນາະ. ໄປຊອກນັ່ງກ່ອນ. ມື້ນີ້ແປກເນາະທຸກຄົນ ບໍ່ເຫັນສະຕຣີດຟູດຢູ່ທາງຂ້າງນີ້ເລີຍ. ປົກກະຕິຈະມີຂາຍປີ້ງຂາຍຫຍັງຢູ່ທາງນີ້ເນາະ ອັນນີ້ບໍ່ເຫັນເລີຍເວີຍ. ແປກ ແປກ. ມື້ນີ້ຢູ່ນີ້ເປັນວັນຈັນເນາະ ແລ້ວກໍມີຟຸກຊອງຢູ່ນີ້. ນັ່ງຟັງເພງເນາະ ຊິວໆ. ຕອນນີ້ເຂົາເຈົ້າມາແລ້ວເດ້ທຸກຄົນ ເຂົາເຈົ້າມາຂາຍແລ້ວ ມີການເຕັ້ນອີກ. ມາແລ້ວເນາະ 7 ໂມງເຄິ່ງຈະມາ. ຊື້ເຄື່ອງນະທຸກຄົນ ອັນນີ້ 200 ມາໄຕ້ຫວັນກໍຊື້ນຸ່ງເຄື່ອງນະ. ໄດ້ເສື້ອນະທຸກຄົນ ໂຕໜຶ່ງ I love Taiwan ແລ້ວກໍອີກໂຕໜຶ່ງເນາະ ລວມທັງໝົດໄປເບິດ 690 ເນາະ 22 ດອນ 730 ບາດ 490 ພັນ ກະໂຕລະ 200,000 ກວ່າເນາະ ໂຕລະ 10 ດອນ. ໂອ້ ມີເຄື່ອງນຸ່ງຢູ່ກ່ອນ. ໂອ້ ອັນນີ້ງູ ຕົວງູ ຕົວງູ. ໂອ້ໂຫ ຢ້ານ ບໍ່ກ້າຈັບ. ໄປ ໄປ ຢ້ານ ຢ້ານ. ມາເບິ່ງມື້ນີ້ຊິເບິດເທົ່າໃດເນາະ. ຕອນນີ້ກົບເບິດໄປເທົ່ານີ້ທຸກຄົນ 1,000 ກັບ 55. ລອງມາຕຶກ H&M ເບິ່ງທຸກຄົນ ອໍ ໂຄດໃຫຍ່ເລີຍ. H&M ມີລິບເນາະ ຮອດຊັ້ນ 5 ພຸ້ນເດ້ fitting room check out. ນີ້ທຸກຄົນ ຕອນນີ້ມາເຊເວັ່ນຕໍ່ເນາະ ຊອກກິນເບຍກ່ອນ. ຕ້ອງກິນເບຍກ່ອນນອນ every day. ເອົາຫຍັງນໍ ເບຍຫຍັງ ຂອງແກ້ມນຳເນາະ ເພາະວ່າມື້ນີ້ມີສະປອນເຊີເດ້ ອາດຊິກິນເຜື່ອເອື້ອຍເນາະ ເອື້ອຍສະປອນເຊີ ເມື່ອວານກິນໂຕນີ້ບໍ່ວະ ແມ່ນບໍ່? ເມື່ອວານກິນໂຕນີ້ເນາະ ມື້ນີ້ກິນນີ້ຊະ ເອີຍ ເມື່ອວານນີ້ບໍ່ແມ່ນຕິວະ ບໍ່ຈື່ເວີຍ ໂຕເອື້ອຍແມວ ມາເບິ່ງຮູບເກົ່າກ່ອນ ແຕ່ໂຕນີ້ແຊບສຸດລະ ສາມປ໋ອງ 128. ເມື່ອວານກິນຫຍັງວະ ບໍ່ຈື່ເວີຍ. ເບິ່ງຮູບມາແລ້ວ ເມື່ອວານນີ້ກົບກິນໂຕນີ້ເນາະ ມີຄຳວ່າ news ອັນນີ້ເຮົາກິນແລ້ວ ໂຕນີ້ກໍກິນແລ້ວ ໂຕນີ້ກິນແລ້ວ ກິນແລ້ວ ຍັງເຫຼືອໂຕນີ້ ໂຕນີ້ເນາະທຸກຄົນ 65 ບໍ່ ຫຼືວ່າ 79 ໂຕນີ້ ຕ້ອງມີຂອງແກ້ມເນາະ ມັນມີສະປອນເຊີເດ້ມື້ນີ້ ໄດ້ກິນເຜື່ອເດີເອື້ອຍເດີ ຂອບໃຈຫຼາຍໆ Thank you very much. ເອົາພວກອີ່ຫຍັງໄປຫຍ້ຳກ່ອນ ຂາດບໍ່ໄດ້ເນາະ ໝີ່ເນາະ ຮອບເດິກເດ້ ກິນຫຍັງນອກຈາກໝີ່ເນາະ 35 ຫໍ່ໃຫຍ່ ກິນເບຍແລ້ວກໍກິນອັນນີ້ກ່ອນນອນ ເອີ ໂຕນີ້ ໂຕນີ້ 59 ໂຕນີ້ ມັນເປັນຕອນຊີ້ນເລີຍນະ ໂຕນີ້ຄັກ ລອງເອົາລົດໃໝ່ເບິ່ງ ນີ້ ກັບເອົານີ້ນຳ ນີ້ 39 ເນາະທຸກຄົນ ໄກ່ປີ້ງ ມີສີ່ຕອນຕິບໍ່ ນີ້ໜ້າແຊບເລີຍ 39 40 ອັນດຽວກັນເນາະ ນີ້ໄປເວັບເນາະ ເຂົ້າກໍມີເນາະ ເຂົ້າຜັດເປັນຊອງຈັ່ງຊີ້ເລີຍ ອັນນີ້ 45 ເນາະ ກົບຊິຂຶ້ນເງິນໃຫ້ທຸກຄົນເບິ່ງ 45 ກໍປະມານ 48 ບາດ ຫ້າເຈັດ 35 35 ພັນກີບປະມານ ໝົດໄປ 212 ທຸກຄົນ ແຊບໆ ຊີມຂະໜົມນີ້ເບິ່ງ ຊີມຂະໜົມນີ້ເບິ່ງ ຄືໝີ່ເວີຍ ບໍ່ແມ່ນຄືແຫຼະ ໝີ່ເລີຍ ລົດແທ້ໆ ມື້ຄືນນີ້ເນາະ ຊິເລົ່າໃຫ້ຟັງ ມື້ເຊົ້ານີ້ ຕອນນອນຢູ່ໂຮສເທວ ຈັກຕົດຈັກໂກນ ໂອ້ ຕົດ ແປດ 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 ລຳຄານຂະໜາດເນາະ ຄິດຮອດຫ້ອງນອນຕົວເອງເລີຍ ນອນກໍຈະໂກນ ໂກນຊ້າຍໂກນຂວາ ແບບສຽງດັງທຸກຄົນ ເມື່ອຍ ຕອນນີ້ຄິດຮອດອັນປະເທດລາວເຮົາລະ ຄິດຮອດບ່ອນນອນຕົວເອງ. ຖືວ່າແຊບ ກິນກັບເບຍເນາະ ດຽວໄປເອົາເບຍມາກ່ອນ ແຊ່ເຢັນ ໜ້າຈະເຢັນແລ້ວ ນີ້ເນາະ ເບຍໂຕນີ້. ໂຕນີ້ກໍແຊບເລີຍ. ແຕ່ລະຄລິບເນາະ ປິດທ້າຍກະໄດ້ກິນເບຍທຸກຄົນ ມື້ລະຂວດ ຂາດຫຍັງກໍຂາດໄດ້ເນາະ ຂາດເບຍບໍ່ໄດ້. ມາທ່ຽວເມື່ອຍ ເຮັດວຽກເມື່ອຍ ກະນີ້ແຫຼະ ກິນແກ້ເມື່ອຍໜ້ອຍໜຶ່ງ ພໍມີແຮງ. ເຈີກັນຄລິບໜ້ານະທຸກຄົນ ບາຍບາຍ. ເມື່ອກີ້ນີ້ມີຄົນອາເມລິກາເນາະ ຢູ່ນິວຢອກ ກຳລັງນັ່ງລົມເລື່ອງເຮັດເພງອີ່ຫຍັງ ນັ່ງຂ້າງໆ ລົມກັນ ແລກ IG ລົມໄປລົມມາ ໜ້ອຍໜຶ່ງມາຂໍເງິນ ວ່າ ໂອ້ ຂ້ອຍຊິໄປເຊເວັ່ນແໝ ເຈົ້າມີເງິນບໍ່? ເຈົ້າມີເງິນ ຫຼຽນທີ່ມັນເຫຼືອບໍ່? ກົກກໍຕອບໄປ ຕອນແລກກໍເກືອບໃຈດີເດ້ ກໍວ່າຈະເອົາໃຫ້ ແລ້ວລາວກໍວ່າ ເອີ ມື້ອື່ນຂ້ອຍຊິໃຊ້ເຈົ້າ ມື້ອື່ນຂ້ອຍຊິເອົາເງິນໃຫ້ເຈົ້າຄືນ ຂ້ອຍຊິ return tomorrow ເພິ່ນວ່າ. ເຮົາກໍວ່າ ໂອ້ ບໍ່ແມ່ນລະ ບໍ່ແມ່ນລະ ກໍຄືເຫັນຄຳເອື້ອຍໆທີ່ບອກ ຜູ້ໃດມາຢືມເງິນບໍ່ໃຫ້ ກໍເລີຍວ່າ ໂອ້ ຂ້ອຍກໍບໍ່ມີເງິນຄືກັນ I'm broke I'm broke ແລ້ວກໍ ເອີ ໂອເຄ ໂອເຄ ກໍວ່າຊິເອົາໃຫ້ຢູ່ 1 ດອນ 2 ດອນ ຫຼຽນ. ໝໍກໍວ່າ ເອີ ໂອເຄ ໂອເຄ. ເອົ້າ ຄລິບນີ້ບໍ່ມີຫຍັງຫຼາຍນະທຸກຄົນ. ມື້ໜຶ່ງຢູ່ໄຕ້ຫວັນ ມື້ທີ 5 ກໍບໍ່ໄດ້ໄປທ່ຽວໃສເນາະ ທ່ຽວແບບ slow life ເດ້ ເຮັດວຽກໄປນຳເນາະ ຕັດຄລິບໄປນຳ. ເອົ້າ ບາຍບາຍອີ່ຫຼີລະ. ຕອນນີ້ກໍຍັງຕັດຄລິບຢູ່ເດ້ ຄລິບຍັງຢູ່ອິນໂດຢູ່ທຸກຄົນ ກຳລັງເລັ່ງເນາະ ໃຫ້ແລ້ວອິນໂດ. ອັນນີ້ຍັງຢູ່ບາຫຼີ ຍັງຢູ່ບາຫຼີຢູ່ ຍັງບໍ່ໄດ້ໄປຈາກາຕາຊ້ຳ. ບາຍບາຍທຸກຄົນ ເມື່ອຍເນາະ. ແລ້ວກໍຂອບໃຈເດີ ຂອບໃຈເອື້ອຍໃຫຍ່ໃຈດີເຮົາເນາະ ທີ່ເປັນສະປອນເຊີ ມື້ນີ້ກໍໄດ້ທັງເຄື່ອງ ໄດ້ທັງເສື້ອ ໄດ້ທັງເບຍ ໄດ້ກິນເຂົ້າ. ຂອບໃຈຫຼາຍໆເດີ ຂອບໃຈ. ດຽວຊິຍອດເນາະ ມື້ນີ້ມີເທົ່າໃດວະ ໝົດໄປ ມື້ນີ້ຍອດລວມໝົດໄປສ່ຳນີ້ທຸກຄົນ 1,276 ໂດລາໄຕ້ຫວັນ 41 ຈຸດປາຍ. ມັນໜ້າຈະກາຍເນາະ ເພາະວ່າແລກປ່ຽນຕົວຈິງມັນນະ ອັນນີ້ຕາມເຣດເນາະ ແຕ່ວ່າຕົວຈິງມັນຈະຫຼາຍກວ່ານີ້. ອັນນີ້ເປັນເງິນບາດກໍ 1,350 ເນາະ 900,000 ກີບ. ໂອ້ໂຫ 900,000 ກີບ. ອັນນີ້ບໍ່ລວມໂຮສເທວເນາະທຸກຄົນ ລວມໂຮສເທວ 20 ດອນກໍເປັນ 61 ດອນມື້ນີ້. ຂະໜາດວ່າມີເອື້ອຍມາຊ່ວຍເນາະ ເອົາ 62 ດອນ. ມື້ນີ້ໝົດໄປເກືອບ 2,000 ບາດນະທຸກຄົນ ແພງເນາະ. ຂອບໃຈເດີ ຂອບໃຈຫຼາຍໆ. ຄັນບໍ່ມີສະປອນເຊີນີ້ ກົບກິນໝີ່ໄດ໋ ເວົ້າຄວາມຈິງ ກິນຕົ້ມໝີ່ມື້ນີ້ ກິນຕົ້ມໝີ່ ແລ້ວກໍກິນຂະໜົມອີ່ຫຍັງປະຢັດ ແລ້ວກໍເບຍປ໋ອງໜຶ່ງ. ແຕ່ວ່າມື້ນີ້ຂອບໃຈຫຼາຍໆເດີ ຂອບໃຈຫຼາຍໆ ສຳລັບສະປອນເຊີ ໄດ້ເສື້ອນຳເນາະ ສອງໂຕ. Thank you very much ເດີ ບາຍບາຍ ເຈີກັນຄລິບໜ້າທຸກຄົນ. ຂະໜົມຕົວນີ້ຄັກເດ້ ມັກກິນກັບເບຍເຂົ້າ. ບາຍ ເຈີກັນຄລິບໜ້າ. ຄອມເມັນມາແດ່ເນາະທຸກຄົນ ຄອມເມັນ ກົດໄລ ກົດແຊແດ່. ຜູ້ໃດຢາກຊ່ວຍຄ່າໂຮສເທວກໍຊຸບເປີແທັງມາໄດ້ເນາະ ຊຸບເປີແທັງ ຊຸບເປີສະຕິກເກີ ສີສົ້ມ ສີສົ້ມກໍຊ່ວຍລະ. ຂອບໃຈເດີ ບາຍບາຍ.